ສະບາຍດີລູກຄ້າ ວັນນີ້ມາຣີວິວພັດລົມ PCP ເນາະ ມີຢູ່ສາມລຸ້ນ ມີໂຕ A ແລ້ວກໍ K2 ກໍ MC ເນາະ ຈະເປັນຄ່າວໆໃຫ້ເບິ່ງ MC ຄ່າວ ສຽງແບບນີ້ນະ MC ຕົວນີ້ໃສ່ຖັງຄາບອນ ຖັງຄາບອນ 0.5 ເນາະ ໜ້າຈະແມ່ນ 1 ກິໂລ. ສຽງເປັນຕົວນີ້ ສຽງດີ FC ເຂົ້າທ່າໄດ້ຄືກັນເນາະ. ລາວເປັນລາວ TK ນະ ຍາວອັນ 50 ເຊັນ ກໍ 12 ກຽວ ກ້ອງແມ່ນກ້ອງ Discovery ເນາະ ຂະໜາດຕາມນີ້ ກໍຊິຍິງຈັ່ງຊີ້ເນາະ. ຕົວນີ້ຊິມີລົມຢູ່ໃນເນາະ. ຕົວນີ້ແມ່ນຕົວວາວປັບນອກນະ ຕົວປັບໃນກໍມີກັນ ງາມເນາະຕົວນີ້. ຍິງໄລຍະປະມານ 70-80 ນີ້ບໍ່ເຫຼືອນະຕົວນີ້ ຖືວ່າໂອເຄເນາະ ແມ່ນສຸດເນາະ. ດຽວຊິຣີວິວໂຕ K2K2 ປະມານນີ້ເນາະ ງາມນະ K2. ນີ້ຕົວລັອກໄກເນາະ ຕົວລັອກໄກ ອັນນີ້ເນາະ. ວາວເປັນວາວປັບນອກເນາະ ວາວປັບໃນກໍມີ ລາວເປັນລຸ້ນດຽວກັນເນາະ ແຕ່ວ່າເກັບສຽງກັບໂຕຮັບລາວຈະເປັນຂອງຄອນໂດເນາະ ຂອງ MX ຄອນໂດ. ກ້ອງເປັນລຸ້ນດຽວກັນ ກ້ອງ BSA ກໍມີກັນ ແຕ່ບໍ່ໄດ້ມາຣີວິວ ປັບທັນໄດ້ໝົດ. ຕົວນີ້ໂຕປັບອັນສະປຣິງແຮງໆ ລາວໄປໂລກປາໄກ ໃຫ້ປັບສະປຣິງນີ້ ໄລຍະປະມານ 80 ຫາ 90 ເຊັນ ບໍ່ເຫຼືອຕົວນີ້ ຖືວ່າງາມເລີຍ. ຖັງຄາບອນກ້ອງ BSA ມີກັນນະ ຖັງຄາບອນຍັງບໍ່ຄ້າງ ກ້ອງລຸ້ນດຽວກັນ. ກໍມາຣີວິວໂຕຂອງ Top A ນະ ຕົວນີ້ນ້ຳໜັກຈະເບົາ ຕົວນີ້ນ້ຳໜັກເບົາ ປັບທ່າໄດ້ກັນ. ຕົວນີ້ມັນຈະບໍ່ມີໂຕປັບສະປຣິງພີ່ເນາະ ແຕ່ໂຕປັບລົມນີ້ແມ່ນ ໂຕປັບສະປຣິງນີ້ແມ່ນໂຕສີແດງເນາະ ໂຕສີແດງຕົວນີ້ ວາວເປັນວາວແກັສເນາະ ຕົວນີ້ວາວແກັສເລີຍ. ນີ້ໂຕລັອກໄກມັນນະ ຖັງລຸ້ນດຽວກັນເລີຍ 0.4 12L ເນາະ ລາວເປັນໂຕດຽວກັນ ແຕ່ວ່າເກັບສຽງຕົວນີ້ຈະເປັນຂອງ FX ເນາະ ຕົວນີ້ນ້ຳໜັກຈະເບົາ ຕົວນີ້ນ້ຳໜັກຈະເບົາກວ່າຂອງ K2 ເນາະ ຕົວນີ້ ໂຕສີຟ້າ ໂຕສີທອງນີ້ໜັກກວ່ານີ້ ຕົວນີ້ນ້ຳໜັກປະມານ ໜ້າຈະບໍ່ຮອດ 200 ຢູ່ນີ້ ເບົາ ຕົວນີ້ Top A ນີ້ ຈັບຍິງກັນນີ້ກໍໄດ້ນະ ງາມນະ Top A ແບບນີ້ນະ ຖ້າໃຜສົນໃຈຕິດຕໍ່ໄດ້ນະ ເຄື່ອງຍັງມີບໍ່ຫຼາຍນະ. ມີຢູ່ສາມລຸ້ນນີ້ນະ ລູກຄ້າໃຜທີ່ສົນໃຈລຸ້ນໃດກໍທັກຫາທາງພໍ່ຄ້າ ແລ້ວກໍຄ່ອຍສົ່ງຮູ້ລາຄາໃຫ້ ມີລຸ້ນທີ່ລູກຄ້າຕ້ອງການກໍຕິດຕໍ່ມາໄດ້.